ດຳນາແລ້ວກໍ ໂອ້ຍ ຫາແນວຊິເງິນເລີຍພີ່ນ້ອງເອີຍ. ມື້ນີ້ມາສ້ອມລົດເນາະ ລົດກະ ມັນຈັກມັນເປັນຫຍັງພີ່ນ້ອງ ມັນເປັນຢູ່ວາບໆນະ ອາດຈະເປັນນຳຄາບິວ ນ້ຳເຂົ້າຄາບິວບໍ່ ປະມານນີ້ເນາະ. ກຳລັງໃຫ້ອ້າຍລາວເບິ່ງໃຫ້ພີ່ນ້ອງເອີຍ ວ່າເປັນຫຍັງ. ລົດກະມັນເກົ່າແລ້ວເນາະພີ່ນ້ອງເນາະ ມັນເກົ່າແລ້ວມັນກະຊິຍາກຈັກໜ່ອຍ ມີບັນຫາເນາະ ລົດເກົ່າກໍມີບັນຫາເລັກໆນ້ອຍໆເນາະພີ່ນ້ອງເນາະ. ທຳມະດາ ເຮົາກໍດູແລໄປນຳ ເພາະວ່າແລ້ວໄຮ່ແລ້ວນາ ເພາະວ່າມັນບໍ່ຄ່ອຍໄດ້ສ້ອມໄດ້ແຊມດອກ ວ່າປີໜຶ່ງກໍບໍ່ຄ່ອຍໄດ້ປອກໄດ້ປ່ຽນອີ່ຫຍັງ ຫົວທຽນກໍບໍ່ໄດ້ຄ່ອຍປ່ຽນ ສ່ວນມາກປ່ຽນແຕ່ນ້ຳມັນເຄື່ອງເນາະ 3 ເດືອນປ່ຽນເທື່ອໜຶ່ງນ້ຳມັນເຄື່ອງ. ມີແຕ່ຢາງໜ້າແຫຼະຕອນນີ້ ປ່ຽນຢາງໜ້າເນາະ ມີບັນຫາເລັກນ້ອຍ ຢາງໜ້າມັນເບິດແລ້ວ ດີແຕ່ປ່ຽນຢາງຫຼັງ. ບັນຍາກາດຮ້ານລາວພີ່ນ້ອງ ມີຂາຍຫຼາຍຢ່າງນະລາວນະ ພວກອັນນະ ລາວເປັນຮ້ານຫວຽດນະພີ່ນ້ອງເນາະ. ເຂົາເຈົ້າວ່າພວກສິ່ງຂອງມັນຈະມີຂອງແທ້ຂອງທຽມຄຸນນະພາບນະພີ່ນ້ອງເອີຍເນາະ. ນີ້ແຫຼະເນາະ ເບິ່ງອ້າຍລາວເຮັດໃຫ້ພີ່ນ້ອງເອີຍ. ມີບັນຫາຫຍັງອີກເນາະ? ໂອ້ ປ່ຽນອັນໃໝ່ເລີຍເດີຕົ້ນ. ມັນໜ້າຊິດົນແລ້ວ ຫົວທຽນຂ້ອຍ. ມີສິ່ງຂອງຂາຍຫຼາຍຢ່າງແຮງເດີພີ່ນ້ອງເນາະ. ເຄື່ອງອັນຕັດຫຍ້າກໍມີ ເຈົ້າຄ່ອຍໆເອົາມາເນາະ. ເຈົ້າໃສ່ເນາະພີ່ນ້ອງເນາະ. ພວກຂໍ້ລົດຂໍ້ຫຍັງ ໂອ້ ຫຼາຍໆຢ່າງພີ່ນ້ອງ ອຸປະກອນເນາະ. ເປັນຮ້ານສ້ອມ ແຕ່ວ່າລາວຂາຍຂອງໄປນຳ ເມຍລາວເປັນຄົນຂາຍຂອງເນາະ ຜົວເປັນຄົນສ້ອມລົດ ຂາຍຂອງ ຫຼາຍໆຢ່າງເຮັດເນາະພີ່ນ້ອງເນາະ. ສຸດຍອດນະລາວນະ ເອົາທຸກຢ່າງເລີຍຕົ້ນນະ ເຮັດທຸກຢ່າງເລີຍ. ອັນຢູ່ບ້ານໄປຮຽນມາແລ້ວບໍ່ ໄອ້ຕົ້ນນະ? ສ້ອມ ຮຽນຈັກປີທາງບ້ານເຈົ້າ? ຫຼາຍປີເນາະ ສ້ອມລົດ ລົດນ້ອຍລົດໃຫຍ່ໄດ້ເບິດບໍ່ ໄອ້ຕົ້ນ? ໂອ້ ສຸດຍອດເລີຍເນາະ. ເບິ່ງໃຫ້ລາວດູແລໃຫ້ພີ່ນ້ອງເອີຍ ເພາະວ່າຍາມລົດມໍໄຊ ລົດໄຖກະ ຫຼາຍໆໝູ່ບ້ານກໍເອົາມາໃຫ້ລາວເບິ່ງ ລາວສ້ອມດີພີ່ນ້ອງເອີຍ ລາວເບິ່ງແຍງໃຫ້ດີ ບໍ່ຄ່ອຍມີບັນຫາ ໃຫ້ລາວເບິ່ງໃຫ້ແຫຼະ. ເພາະວ່າຜູ້ໃດຄືກັນເນາະພີ່ນ້ອງເນາະ ຖ້າຜູ້ໃດແບບວ່າເຂົາເຈົ້າເບິ່ງແຍງ ດູແລລົດດູແລເຮືອເຮົາ ຫຼືວ່າເພິ່ນເບິ່ງເພິ່ນແຍງໃຫ້ດີນະ ຢາກເອົາມາສ້ອມເບິດ ເວົ້າຕໍ່ໆປາກກັນ ຫຼາຍໝູ່ບ້ານກໍເອົາມາໃຫ້ລາວສ້ອມເນາະພີ່ນ້ອງເອີຍ. ຄືນີ້ແຫຼະ ບ່າວກ້ອງເຫັນລາວສ້ອມດີ ລາວສ້ອມດີແມ່ນບໍ່ ລາວເບິ່ງ ອັນໃດມັນບໍ່ດີລາວກໍເບິ່ງໃຫ້ ປ່ຽນໃຫ້ເນາະ ມັນຊົງຊິບໍ່ໄຫວແລ້ວກໍປ່ຽນແຫຼະພີ່ນ້ອງເອີຍ ບ່າວກ້ອງກໍໄດ້ ມັນບໍ່ພໍຕິດໄວ້ລະ ເອົາມາໃຫ້ລາວເທື່ອໜ້າເນາະ ລາວເຮັດໃຫ້ ແຕ່ລະເທື່ອຕິດລາວໄວ້ເດ້ ຖ້າບໍ່ພໍນະ ເພາະວ່າບ້ານກໍບໍ່ໄດ້ໄກ ຖ້າບໍ່ມີວຽກກໍອອກມາໃຫ້ເລີຍເນາະພີ່ນ້ອງເນາະ. ນີ້ເປັນໝູ່ບ້ານອັນຄຳແພດົງ ເຂົາເຈົ້າວ່າ ເມືອງມະຫາໄຊພີ່ນ້ອງເອີຍ ຮ້ານລາວກໍຕັ້ງຢູ່ນີ້. ຮ້ານລາວຂາຍຂອງ ພວກຂອງຢູ່ຂອງກິນ ຄົບເຄື່ອງເນາະ. ເນາະພີ່ນ້ອງເນາະ ເປັນຫຍັງ ເປັນນ້ຳມູກນ້ຳມັນ ຫຼືເປັນນ້ຳຫຍັງເນາະ ນ້ຳເຂົ້າ ຫຼືຈັ່ງໃດເນາະ. ການ ອາການມັນເປັນວູບໆ ວູບໆ ພີ່ນ້ອງເອີຍ. ຖົງຢາງ. ເຮົາກໍຂີ່ມາຫຼາຍ ລຸຍມາຫຼາຍຢ່າງ ທຸກສະພາບອາກາດ ທັງຝົນລົມ ຂີ້ຕອກຂີ້ຕົມ ລຸຍເບິດເນາະ ມັນກໍເຈັບປ່ວຍທຳມະດານະພີ່ນ້ອງເນາະ. ບາງຄົນກໍມາແວະມາຕະຫຼອດແລ້ວແຫຼະ ຮ້ານເຮົາ ວ່າຕິດຫົນທາງພໍດີເນາະ ເໝາະເຈາະຂະໜາດ. ນີ້ໃຫ້ລາວເບິ່ງໃຫ້ ທີ່ນ້ຳມັນມັນເຂົ້າຄາບິວ. ເອົາເງິນນີ້ ໃຫ້ດີໄດ້. ເຄັ່ງໂສ້ລົດໃຫ້ແດ່ອ້າຍ. ເຈົ້າ ເຈົ້າ. FI. ມາແຕ່ບ້ານໃດແມ່ເຖົ້າ? ຄຳເຮືອງ. ພາກັນໄປໃສແຫຼະ? ໄປພຸ້ນລະ ໄປປະນາມ ໄປຢາມພີ່ນ້ອງ. ອໍ ພີ່ນ້ອງ. ໂອ້ ຍານແຮງ ຂີ່ໄປແທັກໆໆໆຢູ່. ນີ້ເວັບໄອ ໃຊ້ດີນະ ເວັບໄອນະເຈົ້າ. ຖາມໄວລຸ້ນເບິ່ງ ເວັບໄອໃຊ້ດີບໍ່ ເວັບໄອ? ຮະ? ເວັບໄອໃຊ້ດີບໍ່? ດີ ດີແລ້ວເນາະ ຈັກໄທໃຊ້ດີແລ້ວເນາະ. ໂຕຊື້ມາເທົ່າໃດ? ເນຍ ສາມປາຍ 30 ປາຍ 30 7 ລ້ານ 7 ລ້ານ 7 ລ້ານ 3 ແສນ 17 ລ້ານ ຊື້ແຕ່ດົນແລ້ວ ມັນເປັນ ໂອ້ຍ ມັນຕັ້ງແຕ່ມັນອອກ 17 ລ້ານ 3 ແສນ ຊື້ໃນບ້ານເຮົານີ້ຫວາ? ຊື້ນຳທະຫານ. ອໍ ທະຫານເອົາມາສົ່ງ. 17 ລ້ານ 3 ແສນ ລຸ້ນນັ້ນເນາະ. ຕັ້ງແຕ່ມັນອອກ ມັນ ສີ່ ອອກແຕ່ເກົ່າ 17 ເນາະ. ມີເງິນບາດເທົ່າໃດກໍມີເງິນບາດ? ແຕ່ເກົ່າກໍເງິນມັນບໍ່ໄດ້ຂຶ້ນຄືຕອນນີ້ເນາະ. ຕອນນັ້ນຫວາ? ໂອ້ ເງິນກີບ. ແຕ່ເກົ່າເງິນຍັງ 3 ແສນ. ເອົາເງິນກີບກໍໄດ້ ວ່າເອົາເງິນກີບຊື້ກໍໄດ້. ອັນນີ້ເຈົ້າມາແຕ່ບ້ານໃດ? ສະຫວັນ. ຂາຍລົດນີ້ບໍ? ບໍ່ ອ້າຍກໍຫາລົດຂາຍຄືກັນ. ລົດມາແຕ່ບ້ານອ້າຍ ລາຄາປະມານນີ້ແຫຼະ ແຕ່ວ່າສີກະ ມັນ ດຽວນີ້ປະມານ 20 ກວ່າ. ໂອ້ຍ ເມືອຢາມພີ່ນ້ອງຢູ່ບ້ານມັນ ແຕ່ວ່າມັນໃຊ້ດີເນາະ ບ້ານເຮົາຄືວ່າແຫຼະ ໃຊ້ດີ. ໂອ້ຍ ເປັນແລ່ນ ເອົາເທົ່າໃດ ຄິງໂກ ທາງສະດວກເດີ ບໍ່ເພແຮງ. ບໍ່ເພນະແມ່ເຖົ້າ. ທາງກໍລຸກຄຸກຄັກ. ຮະ ນີ້ແຫຼະພີ່ນ້ອງເອີຍ. ແມ່ນຫຍັງ ວ່າຫຍັງ? ເທົ່າໃດຄ່າມື້ລະ? ເທີອາຍເອົາລະວ່າ. ເອີ ຂອບໃຈຫຼາຍ ຂອບໃຈຫຼາຍໆ. ເຫັນບໍ່ພີ່ນ້ອງ ນ້ຳໃຈລາວກໍໄດ້ ມາເບິ່ງໃຫ້ ໄວລຸ້ນບ້ານຄຳເຟືອງເພິ່ນວ່າ. ຄາຄ້ຳມັນ ຄາຄ້ຳທາງລຸ່ມຫັ້ນ. ຍາມແລງໃສ່ລໍ້ເນາະ ຍາມແລງໃສ່ລໍ້ ສອນຜູ້ສາວແລ້ວເວີຍ ຍາມແລງ. ເອົາພີ່ນ້ອງເອີຍ ດຽວໃຫ້ລາວເບິ່ງອີກ ມັນເປັນນຳຫຍັງມັນແດ່ເນາະ ດຽວເຮົາຈັ່ງຊິສະຫຼຸບນຳກັນພີ່ນ້ອງເອີຍ.